ມີໃຜມີຂອງຂາວໆ ຂອງແດງໆນີ້ ເພິ່ນເຫັນນີ້ ທັງຊິບໍ່ຢ້ານ ຍິງເລີຍ ຕາຍໂລດ. ບໍ່ມາ 4-5 ປີ ຜູ້ບ່າວມາລົມຫຼາຍ ບໍ່ມີ ບໍ່ມີເດີ ພໍ່ແມ່ລະດຶງບັງຄັບ. ເອົາ ສະບາຍດີ ມື້ນີ້ມາຕາດງຽງ ມາຕາດງຽງກະມາແມ່ເນາະ. ສະບາຍດີແມ່ ສະບາຍດີ. ໂອ້ຍ ຍິນດີເດີທີ່ມາ ຕ້ອງເຫັນ ມາແຕ່ວຽງຈັນ. ອໍ ເຫັນອີ່ແມ່ໃສ່ຊຸດນີ້ງາມເດ້. ຊຸດເຮົານີ້ເປັນຊຸດຊົນເຜົ່າຫຍັງ? ເຜົ່າບຣາວ. ຫຶ? ບຣາວ ບຣາວ ຄືກັນບໍ່ທັງສອງ? ຄືກັນ. ແຕ່ແຂວງອັດຕະປື ເມືອງພະວົງ. ໂອ້ ອີ່ແມ່ຊື່ຈັ່ງໃດ? ແມ່ກົມ ບ້ານວົງຊົມພູ. ອັນນັ້ນແມ່ກົມ. ໂດຍ ນີ້ແມ່ພອນ ແມ່ພອນ ບ້ານພູໂຮງ. ມີຄອບຄົວຢູ່ບໍ່? ບໍ່ ມີແຕ່ລູກຫຼານແຫຼະ. ຄອບຄົວມັນໄປຕ່າງປະເທດກ່ອນ. ໂອ້ ຄັກແທ້. ອາຍຸຈັກປີລະ? 79. ອີ່ແມ່ເດ? 68. ອັນເຮັດເປັນຫຍັງຈຶ່ງມາຢູ່ນີ້? ເພິ່ນໃຫ້ມານັ່ງ ມາຢູ່ນີ້ ຫົວໜ້າບອກມາ ຫົວໜ້າທີ່ທຳງານ. ມາດົນແລ້ວ ມັນເອີ້ນມາຢູ່ ມາແຂກ ຈັກປີ? ຈັກປີ? 4-5 ປີ. ວຽກເຮົານີ້ສ່ວນຫຼາຍເຮັດຫຍັງ? ເຮັດຢູ່ນີ້ບໍ່? ໂດຍ ໂດຍ. ອະນາໄມເນາະ ອະນາໄມເດີ່ນບ້ານ ບໍ່ໄດ້ເຮັດ ບອກຮັບແຂກ. ອະນາໄມ ແລ້ວກະ ໂດຍ ຖ່າຍຮູບກັບແຂກແມ່ນບໍ່? ແມ່ນ ຖ່າຍຮູບ ແຂກຖ່າຍຮູບແມ່ນ. ເພິ່ນບອກໂຊຮ້ານເພິ່ນນີ້ແຫຼະ ໂຊທີ່ ແຕ່ວ່າຢູ່ບ້ານອີ່ແມ່ນີ້ ບ້ານເກີດຢູ່ໃສກໍ? ຢູ່ອັດຕະປືເນາະ ອີ່ແມ່ເນາະ. ຢູ່ພຸ້ນນີ້ຍັງໃສ່ຊຸດແບບນີ້ບໍ່ ຫຼືວ່າຈັ່ງໃດ? ຊຸດອັນດຽວນີ້. ຊຸດແບບນີ້ ມີແຕ່ພວກມາເຖົ້າເກົ່ານີ້ແຫຼະ. ຄືບໍ່ຄືກັນອີ່ແມ່? ອັນນີ້ ອີ່ແມ່ຄືໃສ່ຕ່າງຫູໃຫຍ່ເດ? ບໍ່ຄືກັນເນາະ. ຕຸ້ມຫູນີ້ ທຸກຄົນຢູ່ໃນບ້ານໄດ້ໃສ່ໝົດບໍ່? ໃສ່ແຕ່ກີ້ແຕ່ກ່ອນລະ ດຽວນີ້ໝົດລະນະ. ປ່ອຍໝົດລະ ລູກຫຼານ ໂຄງການບອກມາ. ໄດ້ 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 ຖ່າຍຮູບຄ່ອຍ ຜູ້ມີນ້ຳຈິດນ້ຳໃຈກໍໃຫ້ເລັກນ້ອຍ. ຍັງສຸຂະພາບແຂງແຮງເນາະ. ບໍ່ແຂງແຮງ. ອ້າວ ເປັນຈັ່ງໃດຄືວ່າບໍ່ແຂງແຮງ? ເຈັບປວດຄືກັນນະ. ໂອ້ ແຕ່ວ່າອີ່ພໍ່ອີ່ແມ່ນອນ ອີ່ແມ່ນອນນີ້ຫວາ? ນອນພຸ້ນ ຫ້ອງພັກ. ມີຫ້ອງພັກ ແຕ່ວ່າຕອນເວັນລະມັນ ລຸກ ວ່າແມ່ນີ້ 5 ເດືອນນີ້ລະ ຂ້ອຍບໍ່ໄດ້ຢາມລູກຫຼານ. ໂອ້ ລູກຫຼານມາຫາຢູ່ບໍ່? ຍັງມື້ອື່ນນີ້. ໂອ້ ມີລູກສາວຫວາ ລູກຊາຍ? ລູກສາວ. ລູກສາວ ຈັກປີລະ? 4 ປີ. ບໍ່ມາ 4-5 ປີ. ລູກສາວ 4-5 ປີ. 20 ປີ. ໂອ້ຍ ຕຸ້ຍນະ 20 ປາຍກໍມີ. ໂອ້ຍເນາະ ເຮັດແນວໃດຊິໄດ້ເປັນລູກເຂີຍ 13 ປີ. ເປັນສາວຈົນມີລູກແລ້ວ. ໄດ້ຫຼານແລ້ວຫວາ? ຫຼານໄດ້ແລ້ວ ກໍໄດ້ເຫຼັ້ນສອງຄົນ. ໂອ້ ໄດ້ເຫຼັ້ນພຸ້ນນະ. ໂອ້ ສຸຂະພາບແຂງແຮງເດ້. ມື້ອື່ນນີ້ມັນມາອີກແລ້ວ ເຫຼັ້ນຂ້ອຍ. ອະໄລ 4-5 ປີ 3-4-5 ປີ. ໂອ້ຍ ຍັງເປັນໜຸ່ມເລີຍນີ້ນະ. ຊິໄດ້ຊອກຫາອີ່ພໍ່ເດ້ ອີ່ພໍ່ຢູ່ໃສ? ມ່ວນ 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 ໂອເຄ ແມ່. ລູກແມ່ຊື່ຫຍັງ? ຊື່ຕີ້ ຕີ້ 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 ຕີ້. ອັນນີ້ຊື່ຕ້ອມ ອັນນີ້ຊື່ຫຼອຍ ຫຼອຍ. ນີ້ແຫຼະ ລູກກໍມາແຕ່ພາກເໜືອ ມາແຕ່ໄຊຍະບູລີພຸ້ນນະ. ເປັນແນວ ຂໍໂທດເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນແນວໃດຢູ່ບ້ານ ມ່ວນຢູ່ບໍ່? ແຕ່ກີ້ຕອນເປັນສາວນີ້ເປັນແນວໃດ? ມ່ວນເດ້ລະ ມ່ວນຕາມສິນ. ແມ່ນບໍ່? ຕອນເປັນສາວນີ້ຜູ້ບ່າວມາຈີບຫຼາຍບໍ່? ຜູ້ບ່າວມາລົມຫຼາຍ? ບໍ່ມີ. ບໍ່ມີເດີ ບໍ່ມີຜູ້ບ່າວ. ບໍ່ມີເດ້ ເຄື່ອງເອົາຜົວ ພໍ່ແມ່ລະດຶງບັງຄັບ. ໂອ້ ບັງຄັບໃຫ້ເອົາຜົວເລີຍ. ເອົ້າ ຄື ບໍ່ແມ່ນຕົວເອງຊິມັກກັນນະ ເນາະ ພວກເພິ່ນ ບໍ່ມີຜູ້ມັກວ່າຊັ້ນ. ຢ່າງເຊັ່ນ ໂອ້ຍ ຜູ້ນີ້ແຫຼະຂ້ອຍມັກລາວ ແຕ່ວ່າອີ່ພໍ່ອີ່ແມ່ບໍ່ໃຫ້ເອົາ ມີບໍ່? ບໍ່ ຢາກມັກກໍຢາກ ມັກພໍ່ແມ່ ພໍ່ແມ່ບໍ່ມັກກໍບໍ່ໄດ້ເອົາ ແນວນັ້ນ. ຄ່າດອງ ໂງ່ຈ້າ. ບໍ່ມີດອກ ຄ່າດອງບໍ່ມີ. ຄ່າດອງ ບໍ່ມີ ບໍ່ມີຫວາ? ບໍ່ ບໍ່ມີ ຕາມໂຕເອງຫັ້ນ ຮັກກັນກໍພໍວ່າ. ແລ້ວແຕ່ງກັນແນວໃດ? ຂ້າໝູຂ້າງົວ ຂ້າໝູເຫຼີ? ໝູກໍມີ ຄວາຍກໍມີ ຄືກັນແຫຼະ. ແຂນນຳກັນໄດ້ບໍ່? ໂອ້ຍ ເຮັດແນວໃດຊິໄດ້ລູກໄດ້ຫຼານຊັ້ນນະ? ຄັນສົມມຸດວ່າ ອຸ້ຍ ຂ້ອຍມັກຜູ້ນີ້ນະ ບໍ່ໄດ້ບໍ່? ຂ້ອຍມັກຜູ້ນີ້ ຂ້ອຍຊິເອົາ ບໍ່ໄດ້ແລ້ວ ຄັນພໍ່ແມ່ບໍ່ ຮັກດຽວນີ້ ດຽວນີ້ລູກຫຼານດຽວນີ້ນີ້ ຄັນຈົ່ມຜູ້ນີ້ ຂ້ອຍມັກຜູ້ນີ້ ສຸດໃຈແລ້ວດຽວນີ້ ຈົ່ມບໍ່ໄດ້ເອົາອັນນີ້ ອັນນັ້ນ ຜູກຄໍຜູກງ່າຍນະ. ອັນດຽວນີ້ ບໍ່ໄດ້ແລ້ວ ພວກຂ້ອຍແຕ່ກີ້ບໍ່ແມ່ນ ໄປຢູ່ຕາມພໍ່ແມ່ບັງຄັບ. ໂອ້ ແລ້ວເຮັດອີ່ຫຍັງແຕ່ກີ້ແມ່ ເຮັດອາຊີບອີ່ຫຍັງ? ເຮັດໄຮ່ເຮັດສວນນີ້ບໍ່? ເຮັດໄຮ່ ໄຮ່ເຂົ້າ ເຮັດໄຮ່ຊັກເຂົ້າ. ຢູ່ພູດອຍ ຢູ່ຊາຍແດນລາວ ຊາຍແດນຂະເໝນ. ຊາຍແດນຂະເໝນ ເວົ້າໄດ້ບໍ່ພາສາຂະເໝນ? ໄດ້ລະ ເວົ້າໄດ້ໜ້ອຍໜຶ່ງ. ໂອ້ຍ ເວົ້າໃຫ້ຈັກຄຳດູ ຢ່າງເຊັ່ນ ກິນເຂົ້ານີ້ວ່າຈັ່ງໃດ? ກິນເຂົ້າ ຍຳໄມ້ ຍຳໄມ້. ສະຫວັດດີ. ສະບາຍດີເດ້ ວ່າຈັ່ງໃດ? ສະບາຍດີ. ສະບາຍດີ. ສຸກສະບາຍ. ສຸກສະບາຍ. ໂຕໝາເດ້? ໂຕໝາ. ໝາ. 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 ໂຕໝາ. ໂຕໝາ. ສະແກ. ສະແກ. ອີ່ແມ່ໄດ້ເວົ້າໄດ້ບໍ່? ບໍ່ ບໍ່. ຂອງໃຫຍ່ຢູ່ເມືອງລາວນີ້. ສະແກ. ນອນຫຼັບກິນເຂົ້າແຊບຫຼາຍ. ນອນຫຼັບ ຍົມ ຈອງບ້ານ ຍົມເດັກ. ໂອ້ຍ ອີ່ແມ່ນີ້ໄປຢູ່ພຸ້ນໄດ້ເລີຍຊັ້ນນະ ໄປທ່ຽວຢູ່ຂະເໝນພຸ້ນນະ. ແຕ່ກີ້ເອີ້ນຂະເໝນບໍ່? ແມ່ນ. ບ້ານກອດກໍຢູ່ຫັ້ນ. ໂອ້. ບັດອອກມາພີ້ຫັ້ນ ຕອນເປັນສາວເລີຍ ມັນເປັນ ຂ້ອຍກໍຢູ່ຂະເໝນຄືກັນ. ຂ້ອຍຍັງໄປຮັບເສຍໜຸກ ຍັງເສຍໜຸກໄດ້. ຂ້ອຍອາຍຸ 15 ປີ. ໂອ້ ແຕ່ກີ້ຕອນ ໄດ້ດອກ ແມ່ນຫຍັງ? ຂ້ອຍໄປ ນັກຮຽນ ວ່າລາວ ຊິເມືອບ້ານຢາມລູກຢາມຫຼານຢູ່? ຢາມແລ້ວຈັກໜ້ອຍ. ໂອ້ຍ ເຂົາເຈົ້າຊິມາຫາບ້ານຫຼືເຮົາໄປ? ຂ້ອຍວ່າ ໂອ້ຍ ເດືອນ 10 ນີ້ຄັນຊິໄດ້ກ່ອນ ໝົດມື້ ເດືອນນີ້ລະໄດ້. ໄດ້ ຂີ່ລົດໝົດມື້ລະ. ຢູ່ບ້ານເຮົາມີບຸນຫຍັງແດ່? ຊົນເຜົ່າເຮົາມີບຸນຫຍັງແດ່? ມີ ຜູ້ລະຖື ຊະນະພຸດກໍມີ. ສ່ວນຫຼາຍແມ່ນເຮົາ ແມ່ນທີ່ແມ່ນ ໄປກິນຮອດກາເຟຂ້ອຍເດ້. ສາສະໜາ ພາມ. ເອົາມາຊື່ກ່ອນເດີ. ຮະ? ເອົາ ຖ່າຍຮູບ ຖ່າຍຮູບກັນ. ໂອເຄ ພໍບໍ່? ໂອເຄ ຜົມ ລົງຂຸມ ລົງໄປຫາປາຕຶກປາຫຍັງນະ. ມີຄົນຕາຍ ລຳບາກ. ບໍ່ມີ ບໍ່ມີອະສະຕິ. ຄັນບໍ່ສະຕິນີ້ ມີໃຜມີຂອງຂາວໆ ຂອງແດງໆນີ້ ເພິ່ນເຫັນນີ້ ຊ່າງຊິບໍ່ຢ້ານ ຍິງເລີຍ ຕາຍໂລດ. ຍິງທາງໜ້າ ຍິງທາງຫຼັງນີ້ກໍໄດ້ຍິນ ກໍຢ້ານຕິ. ຄົນໂຕຈະໄດ້ວິດຈັກບໍ່ ທໍລະມານ ບໍ່ຈັກຍົນ ບໍ່ຈັກຄົນນະ ຄົນອັນທະຫານ. ທຳກັນ ໂອ້ຍ ທະຫານຫຍັງ? ທະຫານອິດສະຫຼະ. ອິດສະຫຼະຫັ້ນແຫຼະ ທະຫານອິດສະຫຼະ ທັງບໍ່ຄ່ອຍສັດຕູເລີຍ. ຍິງກັນເນາະ ຮົບກັນ ຍິງກັນນີ້ ພວກປະຊາຊົນເຕັມຕາຍ. ຕາຍດອກ. ສຽງປືນນີ້ແຮງບໍ່? ປືນໃຫຍ່ນີ້ບໍ່? ປືນໃຫຍ່. ແຕ່ກີ້ແມ່ມີລູກແລ້ວຫວາ? ຂ້ອຍ ໂດຍ ສີ່ຄົນ. ສີ່ຄົນ. ຕອນເຂົາຍິງກັນນັ້ນນະ ຍັງບໍ່ມີລູກ. ຂ້ອຍອາຍຸ 15 16 ປີ. ໂອ້ຍ 15 16 ປີ. ແລ່ນແນວໃດ? ແລ່ນໜີ? ບໍ່ແລ່ນນະ ລົງຂຸມເລີຍ ຂອງກຳລັງ ຂຸດຂຸມ ຫຼັງເຮືອນນີ້ກໍຂຸດຂຸມເລີຍ. ເຄີຍເຫັນເຂົາເຈົ້າຍິງກັນຕາຍບໍ່? ຂ້ອຍຍິນອັນ ມັນ ອັນນັ້ນ ຍົນຢູ່ເຮັດທາງຖະໜົນບ່ອນເດັດພຽງ ຈົນບໍ່ໄດ້ກິນເຂົ້າແລ້ວກາງຄືນ. ໂອ້ຍ ສັ່ນຕົນໂຕມາກ ມາກ ມາກ ອາຈານ. ທໍລະມານຄືກັນລະເຮົານີ້. ເອີ ທໍລະມານ. ຢຸດລົບຄົນສະຫງົບເສິກເລີຍ ດີໃຈເລີຍ. ຕອນ 3 ໂມງ ລູກຫຼານເອີຍ ຊ່ຳນີ້ ເຂົ້ານ້ຳ ຫຼາຍປີແລ້ວໄດ໋ ມັນຈະເກີດຊ່ຳໃດອີກ. ເອີ ຕອນຂ້ອຍເຖົ້ານີ້ສະໜຸກສະບາຍ ເນາະ ບໍ່ມີເສິກ. ແຕ່ກີ້ດົນບໍ່? ດົນບໍ່ກວ່າຊິເຊົາ? ດົນແລ້ວ ດົນແລ້ວ. ຈັກປີ? ຂ້ອຍອາຍຸ 15 ປີ. ຕອນມັນສະຫງົບນີ້ ຂ້ອຍມີລູກສອງຄົນ. ໂອ້ ຮອດມີລູກມີເຕົ້າ. ເຊົາ ເຈ້ຍເຂົານີ້ ເ ເຮັດຕັ້ງບ່ອນນີ້ກະໂດນ ບ່ອນນີ້ໄປຍ້າຍ ຍ້າຍເລີຍ ບາດ ແລ່ນເຂົ້າຖ້ຳນີ້ບໍ່? ແລ່ນເຂົ້າຖ້ຳນີ້ບໍ່? ກາງຄືນກໍໄປ ຂົນເຄື່ອງຂົນເຂົ້າ ໄປໄວ້ບ່ອນພຸ້ນ ຫ້ວຍອັນນີ້ ຫ້ວຍອັນນັ້ນ ໄປກອງໄວ້ ເພື່ອໄດ້ກິນເຂົ້າ. ແບດຊິເບິດແລ້ວຕິ? ໂອ້ຍ ທໍລະມານ ຄືບໍ່ຢາກ